ສະບາຍດີທຸກຄົນ, ສະຫວັດດີຄັບພີ່ໆຝັ່ງໄທ ແລະກໍຝັ່ງລາວເດີຄັບ. ສຳລັບຄລິບເລື່ອງລາວໃນມື້ນີ້ເນາະ ກໍມາເວົ້າເລື່ອງປະເດັນຂອງເຈ້ນ້ອມເນາະ ທີ່ວ່າເພິ່ນໄດ້ເອົາເງິນບໍລິຈາກນັ້ນ ໄປໃຊ້ໃນທາງທີ່ບໍ່ຖືກບໍ່ຄວນເນາະ, ບໍ່ວ່າຊິໄປໃຊ້ໃນການເດີນທາງບໍ ຊື້ອຸປະກອນອື່ນໆບໍເນາະ. ທັງທີ່ຄົນບໍລິຈາກນີ້ ເຂົາສ່ວນຫຼາຍເຂົາຊິບໍລິຈາກໃຫ້ທາງຄອບຄົວຜູ້ທີ່ປະສົບໄພເນາະ, ບາງຄົນກໍຊິຊື້ນັ້ນຊື້ນີ້ໃຫ້, ແຕ່ວ່າເຈ້ນ້ອມລາວບໍ່ເຂົ້າໃຈວ່າເງິນບໍລິຈາກນີ້ເອົາໄປໃຊ້ໃນການເດີນທາງ ເພື່ອທີ່ຊ່ວຍເຫຼືອຊີວິດຄົນອື່ນໆທີ່ຕິດຖ້ຳ. ລາວບໍ່ເຂົ້າໃຈແນວນັ້ນເນາະ ແລ້ວກະເອົາໄປຊື້ແນວຢາກແນວກິນສູ່ພີ່ສູ່ນ້ອງກູ້ໄພຕ່າງໆເນາະ ໃນການເດີນທາງ ຫຼືວ່າຊື້ແນວກິນສູ່ທີມງານກິນ. ລາວກໍເລີຍໄດ້ເອົາເງິນບໍລິຈາກສ່ວນໜຶ່ງນີ້ໄປຊື້ເນາະ, ໂດຍທີ່ລາວເຮັດຜິດພາດຄັ້ງນີ້ ລາວກໍຂໍໂທດຂໍອະໄພພີ່ນ້ອງເນາະ ເພື່ອວ່າຊິປັບປຸງແກ້ໄຂ ແລະ ຄັ້ງນີ້ຖືວ່າເປັນບົດຮຽນຄັ້ງຍິ່ງໃຫຍ່ຂອງລາວ. ລາວກໍເລີຍໄດ້ອອກມາຂໍສະແດງຄວາມຮັບຜິດຊອບເນາະ ກ່ຽວກັບເງິນທີ່ວ່າລາວໄດ້ໃຊ້ຈ່າຍໄປນັ້ນ. ລາວກໍໄດ້ເອົາເງິນສ່ວນຕົວຂອງລາວນີ້ມາໃຊ້ ມາທົດແທນໃຫ້ຄອບຄົວຜູ້ທີ່ປະສົບໄພຢູ່ຕອນນີ້ເນາະ, ກໍຄືຄອບຄົວຂອງນ້ອງພອນ ແລະກໍນ້ອງປິນເນາະ ທີ່ວ່າຜົວຂອງລາວນີ້ຍັງຕິດຖ້ຳຢູ່ສອງຄົນນະຕອນນີ້ເນາະ. ລາວກໍໄດ້ໂອນເງິນສ່ວນຕົວຂອງລາວນີ້ໃຫ້ທັງຄອບຄົວສອງຄົນນີ້ເນາະ ເປັນຈຳນວນເງິນນີ້ 230 ກວ່າລ້ານປະມານນີ້ເນາະ. ສອງຄອບຄົວເລີຍພີ່ນ້ອງ, ຄອບຄົວລະ 200 ກວ່າລ້ານປະມານນີ້. ບ່າວເພັດກະຈຳຍອດຈຳນວນທີ່ແນ່ຊັດບໍ່ໄດ້ ແຕ່ວ່າຈຳໄດ້ວ່າ 230 ກວ່າລ້ານນີ້ແຫຼະເນາະ. ແລ້ວຍອດທັງເບິດທີ່ວ່າຍອດບໍລິຈາກທັງເບິດນີ້ 5 ມື້ເນາະ, ຕັ້ງແຕ່ວັນທີ 6 ຫາວັນທີ 9 ລາວວ່າຍອດທັງເບິດນີ້ 5 ມື້ໄດ້ 750 ກວ່າລ້ານລາວວ່າ, ຍອດທັງເບິດທີ່ວ່າໄດ້ຮັບບໍລິຈາກມາ. ແລ້ວຍອດມັນຫາຍໄປນີ້ 400 ກວ່າລ້ານ, ລາວກໍເລີຍໄດ້ເອົາເງິນສ່ວນຕົວຂອງລາວນີ້ມາໃຊ້ມາຈ່າຍ ທີ່ວ່າລາວໄດ້ເອົາເງິນບໍລິຈາກໄປໃຊ້ເນາະ 440 ກວ່າລ້ານປະມານນີ້ແຫຼະເນາະ. ອັນນີ້ເຈ້ນ້ອມກໍນັບຖືຫົວໃຈລາວເດີ ທີ່ວ່າລາວໄດ້ມາສະແດງຄວາມຮັບຜິດຊອບເນາະ. ສັງຄົມກໍໂຈມຕີລາວຫຼາຍ ບໍ່ວ່າຊິເປັນໂຈເຊບ ບໍ່ຊິເປັນຂ່າວທາງອັນນີ້ແດ່ເນາະ, ຫຼາຍໆເພຈຫຼາຍໆຫຍັງມາໂຈມຕີລາວ. ລາວມາໄລຟ໌ສົດໃນມື້ນີ້ ບ່າວເພັດກໍໄປຟັງກັບອີ່ໂຕນລາວເນາະ, ລາວກໍເທິງຮ້ອງເທິງໄຫ້ ແບບວ່າມັນອຶດອັ້ນຕັນໃຈນະ, ມັນແບບອັ້ນຕັນໃຈ ລະບາຍຄວາມໃນໃຈອອກມາ ມີແຕ່ນ້ຳຕາເນາະພີ່ນ້ອງ. ອັນນີ້ກະຂໍສະແດງຄວາມນັບຖືຫົວໃຈເຈ້ນ້ອມ ແບບວ່າໃຫ້ກຳລັງໃຈລາວເນາະ ໃນການທີ່ວ່າມາຮັບຜິດຊອບສັງຄົມແບບນີ້ ກໍຖືວ່າເປັນເລື່ອງດີເນາະ. ແລ້ວຫວັງວ່າບົດຮຽນຄັ້ງນີ້ຊິສອນໃຫ້ລາວຮູ້ຫຼາຍໆຢ່າງເນາະ ວ່າເລື່ອງຮັບເງິນບໍລິຈາກ ເລື່ອງຫຍັງແດ່ ມັນກະຄືວ່ານັ້ນພີ່ນ້ອງເນາະ, ມັນເປັນດາບສອງຄົມເນາະ, ຄັນໃຊ້ບໍ່ເປັນມັນກໍຊິທຳລາຍເຮົາຄືວ່າລະ. ອັນນີ້ບ່າວເພັດກໍຊິເອົາຄລິບລາວໄລຟ໌ສົດມາແປະທາງຫຼັງຄລິບບ່າວເພັດໃຫ້ພີ່ນ້ອງຮັບຊົມຮັບຟັງໄປນຳກັນເດີພີ່ນ້ອງ. ດຽວຖ້າໃຫ້ຄົນອັນນ່າເຂົ້າມາຫຼາຍໜ້ອຍໜຶ່ງ. ສະບາຍດີ. ສະບາຍດີທຸກຄົນເດີ. ສະບາຍດີທຸກຄົນ ດຽວໃຫ້ຄົນເຂົ້າມາຫຼາຍໜ້ອຍໜຶ່ງ. ສະບາຍດີທຸກຄົນ. ນ້ອມຊິພາມາເຂົ້າປະເດັນເລີຍເດີ້. ຂໍໃຫ້ທຸກຄົນຟັງໄລຟ໌ສົດໃຫ້ມັນຈົບໄປກັບນ້ອມ. ມື້ນີ້ນ້ອມເອງຊິອອກມາສະແດງເພື່ອຄວາມຮັບຜິດຊອບ. ຂໍໂທດທຸກຄົນ, ຂໍໂທດທຸກຝ່າຍທີ່ເຮັດໃຫ້ເລື່ອງມັນບານປາຍຮອດຂະໜາດນີ້. ນ້ອມຕ້ອງຢືນຢັນອີກຄັ້ງໜຶ່ງ ກັບສະເຕດເມັນທີ່ຢືນຢັນກັບທະນາຄານ. ເງິນບໍລິຈາກໃນໄລຍະ 5 ມື້ ເລີ່ມຕັ້ງແຕ່ວັນທີ 6 ຫາວັນທີ 9 ລວມທັງໝົດໄດ້ແມ່ນ ໄດ້ທັງໝົດແມ່ນ 750,844,000 ກີບ. ເງິນໄດ້ທັງໝົດ ໃຫ້ທຸກຄົນເປັນພະຍານໃຫ້ນ້ອມແດ່ວ່າ ເງິນໄດ້ທັງໝົດໄດ້ 750,844,000 ກີບ. ຫັກອອກ 288 ລ້ານ ທີ່ນ້ອມໄປມອບກ່ອນໜ້ານີ້ແລ້ວ, ທີ່ນ້ອມໄປມອບກ່ອນໜ້ານີ້ແລ້ວ 288 ລ້ານ. ສ່ວນລາຍຈ່າຍ, ລາຍຈ່າຍທຸກຢ່າງທີ່ນ້ອມຈ່າຍໃນການເດີນທາງ ຫຼືວ່າໃຊ້ຈ່າຍໃນການກິນ, ນ້ອມຂໍຮັບຜິດຊອບພຽງຜູ້ດຽວ. ນ້ອມຂໍຮັບຜິດຊອບພຽງຜູ້ດຽວ ໂດຍການເອົາເງິນສ່ວນຕົວເຈ້ນ້ອມນີ້ມາຊົດໃຊ້ແທນທັງໝົດໃນມູນລະຄ່າ 442,844,000 ກີບ. ໃຫ້ທຸກຄົນພະຍານໃນໄລຟ໌ສົດນີ້ ວ່ານ້ອມໄດ້ເອົາເງິນສ່ວນຕົວນ້ອມນີ້ທົດແທນຄືນສິ່ງທີ່ນ້ອມຈ່າຍທັງໝົດ ແມ່ນ 462,844,000 ກີບ ແລະ ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວ. ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວເດີ້. ໃຫ້ທຸກຄົນພະຍານນຳນ້ອມ ວ່າເງິນບ່ວງນີ້, ເງິນສ່ວນທີ່ເຫຼືອນີ້ ນ້ອມໄດ້ໂອນໃຫ້ເຂົາເຈົ້າແລ້ວ. ສ່ວນທີ່ນ້ອມຊື້ເຄື່ອງຕ່າງໆ ບໍ່ວ່າຈະເຄື່ອງໃຊ້ໃນເຮືອນລາວ, ເຮັດເຮືອນຄົວ, ເຮັດຫ້ອງນ້ຳ, ນ້ອມຈະບໍ່ຫັກຈັກກີບ, ນ້ອມຈະຊົດໃຊ້ຄືນທັງໝົດໃນສ່ວນທີ່ເຫຼືອເລີຍ. ດຽວນ້ອມຊິໂທຖາມເຂົາເຈົ້າວ່າເຂົາເຈົ້າໄດ້ຮັບເງິນບໍ່ ເພາະວ່ານ້ອມຫາກະໂອນໄປມື້ກີ້ນີ້. ໃຫ້ທຸກຄົນຢູ່ໃນນີ້ເປັນພະຍານໃຫ້ນ້ອມ. ອັນນີ້ເປັນບັນຊີຂອງຄົນຊື່ພອນ ຜູ້ປະສົບໄພຫັ້ນນະ ໃນຖ້ຳນັ້ນ. ແລ້ວອັນນີ້ເປັນຜູ້ອັນນະ ປະສົບໄພຊື່ປິ່ນ. ນ້ອມໄດ້ໂອນຄືນແລ້ວເດີ້. ໃຫ້ທຸກຄົນເປັນພະຍານນຳນ້ອມວ່າ ນ້ອມໄດ້ຊ່ວຍເຫຼືອ. ອາໂລ ພອນ ພອນ. ໄດ້ຍິນແລ້ວ. ອັນນ່າ ໄດ້ຮັບເງິນລະບໍ່? ໂດຍ ໄດ້ຮັບແລ້ວ. ໃນມູນລະຄ່າເທົ່າໃດ? 200 ລ້ານກັບ 31 ລ້ານກັບ 442 ພັນ. ຖືກບໍ່? ແມ່ນ. ເງິນທີ່ເຫຼືອ 462,844,000 ກີບນີ້ ນ້ອມໄດ້ຫານສອງຄົນ. ໃນຈຳນວນໂອນໃຫ້ເຂົາເຈົ້າແມ່ນ 231,442,000 ກີບ. ແລ້ວເງິນໂຕນີ້ນ້ອມຢາກໃຫ້ເຈົ້ານະ ໄປສານຕໍ່ ອັນນະ ເຮືອນຄົວກັບຫ້ອງນ້ຳຫັ້ນເດີ ໃຫ້ມັນແລ້ວ. ແລ້ວຄັນມັນເຫຼືອຫຼາຍແລ້ວ ຢ່າລືມໃຫ້ອັນນະ ພໍ່ປູ່ແມ່ຍ່າເຈົ້າແດ່ເດີ. ໂດຍ. ແມ່ນ ໃຫ້ເຂົາເຈົ້າແດ່. ໂດຍ ໂດຍ ຂອບໃຈເດີ. ບາດນີ້ນ້ອມຊິໂທຫາຄົນຊື້ປິ່ນ ວ່າລາວໄດ້ຮັບເງິນທີ່ນ້ອມອັນນະ ຈ່າຍໃນຄັ້ງນີ້ບໍ່? ໃຫ້ທຸກຄົນໃນໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່າ ນ້ອມໄດ້ໂອນເງິນໃຫ້ເຂົາເຈົ້າທັງໝົດທັງມວນ ທຸກກີບທຸກບາດ ໂດຍທີ່ບໍ່ຕ້ອງຫັກຄ່າໃດໆເລີຍ. ຄ່າທີ່ນ້ອມໃຊ້ຈ່າຍໃຫ້ທີມງານ ຫຼືວ່າເດີນທາງ ນ້ອມບໍ່ໄດ້ຫັກ ນ້ອມໃຫ້ເຂົາເຈົ້າໝົດ. ສະບາຍເລີ ປິ່ນ. ໃບເບືອນຮັບກະມູນແຫຼະ. ເອີ ເບືອນຮັບແລ້ວ. ແມ່ນ ນ້ອງໄດ້ຮັບອັນນະ ເງິນຈຳນວນເທົ່າໃດ? ຈຳນວນ 200 ລ້ານກັບ 231,441,000 ພັນ. ໃຫ້ອັນນະ ພໍ່ປູ່ແມ່ຍ່າເດີ ເງິນຈຳນວນນີ້ເດີ. ໃຫ້ທຸກຄົນໃນໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່າ ເງິນສ່ວນທີ່ເຫຼືອນ້ອມໄດ້ມອບທັງໝົດແລ້ວ ໂດຍທີ່ນ້ອມບໍ່ໄດ້ຫັກຄ່າໃຊ້ຈ່າຍໃດໆ ແລະ ນ້ອມຕ້ອງຂໍໂທດອີກຄັ້ງທີ່ເອົາເງິນບໍລິຈາກໄປໃຊ້ໃນການເດີນທາງ ໂດຍທີ່ນ້ອມບໍ່ໄດ້ຖາມສັງຄົມ. ນ້ອມຂໍໂທດຫຼາຍໆເດີ ທີ່ເອົາເງິນບໍລິຈາກນີ້ໄປໃຊ້ຈ່າຍໃນການເດີນທາງໃຫ້ທີມງານນ້ອມ, ແຕ່ຕອນນີ້ນ້ອມກະຊົດໃຊ້ຄືນໃຫ້ແລ້ວ. ສ່ວນຄົນອື່ນທີ່ໄປດ່ານ້ອມວ່ານ້ອມອົມເງິນ ຫຼືວ່າເພຈຕ່າງໆທີ່ສ້າງເລື່ອງຂຶ້ນມາ ໂດຍທີ່ບໍ່ມີມູນຄວາມຈິງ, ນ້ອມບໍ່ເວົ້າຫຍັງ. ສ່ວນຄົນໃດທີ່ຢາກຟ້ອງນ້ອມ, ນ້ອມກໍບໍ່ເວົ້າຫຍັງ, ນ້ອມຍິນດີຊິຄືນເງິນໃຫ້ທຸກຢ່າງ ແລະ ໃຫ້ໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່ານ້ອມໄດ້ຄືນເງິນທັງໝົດແລ້ວ ໂດຍທີ່ນ້ອມບໍ່ເອົາຈັກກີບ, ບໍ່ໄດ້ເອົາໄປໃຊ້ໃນສ່ວນຕົວ. ນ້ອມຂໍໂທດຫຼາຍໆເດີ, ຂໍໂທດຫຼາຍໆ ແລະ ເຫດການນີ້ນ້ອມຊິຂໍເປັນບົດຮຽນອັນລ້ຳຄ່າອັນຍິ່ງໃຫຍ່. ຕໍ່ໄປນ້ອມຊິມີສະຕິຫຼາຍຂຶ້ນ, ຕໍ່ໄປນ້ອມຊິລະອຽດຫຼາຍຂຶ້ນ, ນ້ອມຊິບໍ່ເຮັດແບບນີ້ອີກ. ຂໍໂທດອ້າຍເອື້ອຍ ອ້າຍໆທຸກຄົນ, ຂໍໂທດເອື້ອຍໆ CEO ທຸກຄົນທີ່ກຳລັງເບິ່ງໄລຟ໌ສົດເຈ້ນ້ອມນີ້. ຂໍໂທດຫຼາຍໆທີ່ເຮັດໃຫ້ເລື່ອງບານປາຍ ແລະ ເຮັດໃຫ້ທຸກຄົນຜິດຫວັງໃນໂຕນ້ອມ. ນ້ອມຊິຂໍໃຫ້ອັນນະ ເຫດການນີ້ເປັນຄະຕິເຕືອນໃຈຂອງນ້ອມ. ຕໍ່ໄປນ້ອມຊິດຳເນີນເຮັດຄວາມດີຕໍ່ໄປ ໂດຍຈະຊ່ວຍເຫຼືອຄົນອື່ນເທົ່າທີ່ແຮງໂຕເອງມີ. ຂໍໂທດເອື້ອຍໆອ້າຍໆທຸກຄົນ ແລະ ຂໍໂທດສັງຄົມ ທີ່ເອົາເງິນບໍລິຈາກໄປໃຊ້ຈ່າຍໃນການເດີນທາງ ໂດຍທີ່ບໍ່ຮັບອະນຸຍາດຈາກເຈົ້າຂອງເງິນນັ້ນ. ຂອບໃຈຫຼາຍໆເດີ ແລະ ຂໍໂທດອີກຄັ້ງ, ຂໍໂທດທຸກຄົນ, ຂໍໂທດສັງຄົມ. ຕໍ່ໄປນ້ອມຊິບໍ່ເຮັດແບບນີ້ອີກ. ຕໍ່ໄປນ້ອມເຮັດຫຍັງກໍຈະມີຄວາມລະອຽດຂຶ້ນ. ຂໍໂທດທີ່ຊີ້ແຈງທຸກຄັ້ງແມ່ນບໍ່ຕົງ, ບໍ່ຊັດບໍ່ເຈນ. ສະເຕັດເມັນນ້ອມກໍໄດ້ລົງແລ້ວ, ສະເຕັດເມັນ. ສ່ວນເອັກເຊວທີ່ທຸກຄົນວ່າທີມງານນ້ອມ ຫຼືວ່ານ້ອມເອົາໄປໃຊ້ຈ່າຍອື່ນໆ, ນ້ອມ ທົດແທນຄືນໃຫ້ແລ້ວເດີ. ໃຫ້ທຸກຄົນເປັນພະຍານໃຫ້ນ້ອມວ່າ ນ້ອມທົດແທນຄືນໃຫ້ທັງໝົດເດີ. ຂອບໃຈຫຼາຍໆທີ່ເຂົ້າມາເບິ່ງໄລຟ໌ສົດໃນມື້ນີ້.